ໂອເຄ ສະບາຍດີເນາະ, ມື້ນີ້ເຮົາມາເຂົ້າຕໍ່ທີ່ Excel ຄືເກົ່າ. ມື້ນີ້ຊິມາສອນໃສ່ສູດການບວກ, ການຄູນ ແລ້ວກະສູດຊ້ຳເນາະ. ແຕ່ວ່າມີທຣິກເລັກໆນ້ອຍໆມາຝາກເນາະ. ຕອນນີ້ບາງຄົນທີ່ວ່າຮຽນ Excel ໃໝ່ໆເນາະ ອາດຈະຄິດວ່າໂຕນີ້ ໂຕນີ້ ໂຕນີ້ແມ່ນວິທີການທີ່ເຮົາຂຽນ, ແຕ່ແທ້ໂຕນີ້ແມ່ນເຮົາຂຽນ ເຮົາກໍຂຽນ 100000 ຄືກັນ, ເຮົາຂຽນ 100,000 ຄືກັນ, ໂຕນີ້ເຮົາກໍຂຽນ 100,000 ຄືກັນ, ໂຕນີ້ເຮົາກໍຂຽນ 100,000 ຄືກັນ, ແຕ່ວ່າເປັນຫຍັງເລກອອກມາບໍ່ຄືກັນ? ໂຕນີ້ມັນຂຶ້ນກັບຄ່າທີ່ເຮົາກຳນົດເນາະ. ຄືໂຕນີ້ເນາະ ເຮົາໃສ່ເປັນສະກຸນເງິນໄວ້ ມັນຈຶ່ງອອກມາເປັນໂຕນີ້ ໂຕນີ້ນະ ໂຕຫ້ອງທຳອິດນີ້ ເຮົາໃສ່ເປັນສະກຸນເງິນກີບໄວ້ ກໍເລີຍຂຶ້ນມາເປັນ LAK. ໂຕນີ້ບໍ່ແມ່ນວ່າເຮົາຂຽນອັນນີ້ໃດ ບໍ່ແມ່ນເຮົາຂຽນອັນນີ້ເອົາ, ໂຕນີ້ແມ່ນເຮົາຂຽນແຕ່ 100,000 ແລ້ວມັນກໍຂຶ້ນມາໃຫ້ເອງເລີຍ. ບໍ່ໄດ້ໃຊ້ Wi-Fi. ບໍ່ແມ່ນວ່າເຮົາຂຽນອັນນີ້ແລ້ວມັນຂຶ້ນເດ້. ແຕ່ນີ້ເຫັນບໍ່ ເຮົາຂຽນແຕ່ 100 ກໍອອກເປັນ 100 ກີບແນວນີ້. ໂອເຄ ໂຕນີ້ແມ່ນປົກກະຕິເຮົາຂຽນມັນຈະອອກມາເປັນແນວນີ້ເນາະ, ແຕ່ຖ້າເຮົາຢາກໃຫ້ມັນມີຫຼັງຈຸດ ໃຫ້ເຮົາມາທີ່ໂຕນີ້ເນາະ. ສົມມຸດຢາກໃຫ້ມີຫຼັງຈຸດ ໃຫ້ມາທີ່ໂຕນີ້ ໂຕໝາຍຈຸດຢູ່ຫ້ອງຂອງໂຮມນີ້. ເຮົາກໍໃສ່ຈຸດເຂົ້າໄປ ແລ້ວມັນຈະຂັ້ນລະຫວ່າງສາມໂຕທາງຫຼັງ ເຂົາຈະແປງ ມັນຈະຂັ້ນລະຫວ່າງສາມໂຕທາງຫຼັງນັ້ນນີ້. ແລ້ວຖ້າເຮົາບໍ່ຢາກໃຫ້ມີຈຸດຫຼັງສູນ ໃຫ້ເຮົາມາຄລິກໃສ່ໂຕນີ້ ຫຼືວ່າຢາກໃຫ້ມີຫຼັງຈຸດ ສູນ ຫຼັງຈຸດ ຫຼັງຈຸດຈັກໂຕ ເຮົາກໍເພີ່ມໃສ່ໂຕນີ້. ຖ້າບໍ່ຢາກໃຫ້ມີຫຼັງຈຸດ ເຮົາກໍຄລິກອອກແນວນີ້. ໂຕນີ້ເຫັນບໍ່ ໂຕທີສອງກັບໂຕທີສາມ ຍອດຂາຍທີສອງກັບທີສາມຄືກັນລະ. ບາດນີ້ເຮົາມາເບິ່ງໂຕນີ້ ໂຕ LAK ເຮັດໄດ້ ເຮົາຊິເຮັດໄດ້ ໃຫ້ເຮົາມານີ້ເນາະ ໃຫ້ຄລິກທີ່ສະກຸນເງິນນີ້. ໂຕນີ້ຈະອອກເປັນດອນລາເນາະ, ແຕ່ຖ້າເຮົາຢາກໃຫ້ອອກເປັນເງິນກີບ ຫຼືວ່າເປັນເງິນບາດ ໃຫ້ເຮົາຄລິກໃສ່ບ່ອນສາມຫຼ່ຽມນ້ອຍໆນີ້ ຄລິກໄປສ່ວນເພີ່ມເຕີມຂອງໂຕນີ້. ເຂົ້າມາ Accounting ຫຼືວ່າໂຕທີສີ່ນີ້ເນາະ, ເຂົ້າ Number ໂຕທີໜຶ່ງ ເຂົ້າ Accounting ໂຕທີສີ່. ໂຕນີ້ເຮົາກໍຊິເລືອກໄດ້ວ່າຊິເອົາເປັນສະກຸນເງິນໂຕໃດ. ຖ້າເປັນເງິນກີບກໍເປັນ LAK ເຮົາກໍເລືອກເອົາ LAK. ໂຕນີ້ທີ່ເປັນຕົວເລກມັນຈະຂຶ້ນເປັນ LAK ໝົດ. ໂຕນີ້ຢ່າເຂົ້າໃຈຜິດເດີວ່າເຮົາຂຽນ LAK ແລ້ວເຮົາຂຽນຕົວເລກໃສ່ເພີ່ມເອົາ. ໂຕນີ້ເຮົາຂຽນ ສົມມຸດຂຽນ 5,000 ໃສ່ນີ້ ອອກມາກໍເປັນແນວນີ້ໃຫ້ເລີຍ. ໂອເຄ ບາງເທື່ອເຮົາຊິປ່ຽນເປັນ ໂຕນີ້ແມ່ນເປັນສະກຸນເງິນທີ່ວ່າມັນເລືອກຂຶ້ນມາໃຫ້ວ່າແມ່ນພວກນີ້ບໍ່ ຫຼືວ່າເປັນສະກຸນເງິນທີ່ໃຊ້ຫຼາຍທີ່ສຸດຫັ້ນແຫຼະ. ສົມມຸດຖ້າເປັນສະກຸນໄທເນາະ ຈະເປັນ THB THB ໂຕນີ້ ໂຕນີ້ກໍຈະເປັນໄທບາດ. ໂອເຄ ບາດນີ້ເຮົາມາເບິ່ງສູດໃນການຄິດໄລ່. ໂຕນີ້ແມ່ນຕົວຢ່າງເນາະ. ໂຕນີ້ທຳອິດເຮົາຊິໃຊ້ເປັນສູດຄູນເນາະ. ວິທີການໃຊ້ສູດບວກລົບຄູນຫານແມ່ນຄືກັນເລີຍ. ເຮົາແຄ່ໃສ່ເທົ່າກັບກ່ອນ ແລ້ວເຮົາໄປຄລິກເລືອກເອົາຫ້ອງທີ່ເຮົາຕ້ອງການໃຫ້ຄູນກັນ. ຈຳນວນໂຕນີ້ເນາະ. ໂອເຄ ດຽວປ່ຽນສີຫ້ອງໂຕນີ້ກ່ອນ. ໂອເຄ ຖ້າເຮົາຢາກຄູນຈຳນວນຫ້ອງໂຕນີ້ກັບຫ້ອງໂຕນີ້ຄູນກັນ ໃຫ້ເຮົາຂຽນເທົ່າກັບ ແລ້ວຄລິກເອົາຕົວໃດກ່ອນກໍໄດ້, ຕົວນີ້ກ່ອນກໍໄດ້, ຕົວນີ້ກໍໄດ້. ຄລິກເອົາຢູ່ຫ້ອງ B3 ນີ້ ແລ້ວກໍກົດໝາຍຄູນທີ່ວ່າເປັນກາດາວຢູ່ຄີບອດເຮົາ ແລ້ວກໍຄລິກໃສ່ຈຳນວນ, ເຮົາກົດເອັນເຕີ ຕົວນີ້ກໍຈະອອກເປັນຈຳນວນລວມ. ແລ້ວເຮົາສາມາດລາກລົງເປັນແຖວໄດ້ເລີຍ ໂດຍການຄລິກເມົາສ໌ໃສ່ຢູ່ລຸ່ມເບື້ອງຂວານີ້ ໃຫ້ເປັນລັກສະນະສາມຫຼ່ຽມ ໃຫ້ເປັນລັກສະນະສີດຳແນວນີ້ເນາະ, ກາບວກສີດຳນີ້ ລາກລົງເລີຍ. ຕົວນີ້ມັນຈະຄູນແຖວຕໍ່ແຖວໃຫ້ເລີຍ. ຕົວນີ້ເຫັນບໍ່? ແຖວ E3 ເຮົາບອກວ່າໃຫ້ B3 ຄູນກັບ C3. ສະນັ້ນຄັນເຮົາລາກລົງ ມັນກໍຈະເປັນແຖວ E4 ມັນຈະເອົາ B4 ຄູນໃຫ້ C4 ນີ້ ມັນຈະລົງມາໂອໂຕ້ເລີຍ. ໂອເຄ ບາດນີ້ຄັນຊິມາເຮັດລາຄາຫຼັງຫຼຸດເດ້ ຄືກັນ, ຕົວນີ້ໃຊ້ສູດຄູນຄືກັນ. ເອົາຕົວນີ້ຄູນໃຫ້ຕົວນີ້, ຕົວນີ້ຈະບໍ່ຖືກເນາະ, ຈະບໍ່ເປັນລາຄາຫຼັງຫຼຸດ. ຕົວນີ້ຈະແມ່ນເປັນລາຄາທີ່ຫຼຸດ. ແທ້ໆ ຕົວນີ້ຕ້ອງແມ່ນ 950,000 ແມ່ນບໍ່? ສະນັ້ນເຮົາສາມາດເອົານີ້ຄູນໃຫ້ ແລ້ວເຮົາຂຽນເປີດວົງເລັບອອກມາ ໜຶ່ງລົບໃຫ້ຕົວນີ້ກໍໄດ້ຄືກັນ. ໜຶ່ງລົບ 5% ກໍຄືໜຶ່ງລົບ 0.05. ຕົວນີ້ຈະອອກ 950,000 ລາກລົງໄດ້. ຕົວນີ້ຄັນເຮົາບໍ່ຢາກລາກ ເຮົາກໍສາມາດຕິກສອງບາດລົງຄືກັນ, ແລ້ວເຮົາຊິລາກລົງກໍບໍ່ເປັນຫຍັງ. ບາດນີ້ເຮົາຢາກໄດ້ຜົນບວກເນາະ, ໃຫ້ເຮົາຄລິກເອົາຢູ່ຫ້ອງລຸ່ມສຸດ. ເຮົາຢາກໄດ້ຜົນບວກຂອງຕົວເທິງນີ້ ໃຫ້ເຮົາຄລິກເອົາຫ້ອງລຸ່ມສຸດ ແລ້ວເຂົ້າມາທີ່ AutoSum ຢູ່ເທິງນີ້. ມັນກໍຊິຖາມວ່າ ຕ້ອງການບວກຜົນລວມຂອງຫ້ອງ F3 ຮອດ F15 ບໍ່? ຖ້າເຮົາຕ້ອງການກໍ Enter. ຕົວນີ້ຈະເປັນລວມທັງໝົດ. ຫຼືອີກວິທີໜຶ່ງ ເຮົາສາມາດຂຽນເອງເອົາກໍໄດ້ sum ເຮົາຂຽນ SUM ມັນຈະໂຊຂຶ້ນມາເນາະ, ຂຽນເທົ່າກັບ ແລ້ວ SUM ໃຫ້ເຮົາຄລິກເອົາສອງບາດ ແລ້ວເຮົາເລືອກເອົາຫ້ອງທີ່ເຮົາຕ້ອງການ ໂດຍການລາກຂຶ້ນລາກລົງເລີຍ. ຊິລາກເອົາແຕ່ເທິງລົງມາກໍບໍ່ເປັນຫຍັງ, ລາກເອົາແຕ່ລຸ່ມຂຶ້ນເທິງກໍໄດ້. ບາງເທື່ອເຮົາຢາກບວກແຕ່ສາມຕົວນີ້ ແຕ່ສາມຕົວນີ້ເນາະ, ເຮົາກໍບວກໄດ້. ແລ້ວກໍ Enter. ຕົວນີ້ງ່າຍໆເນາະ, ສູດ sum ນີ້.